ສະບາຍດີເນາະທຸກຄົນ, ມື້ນີ້ເປັນມື້ວັນຢຸດເນາະ, ວັນຢຸດວັນສິ້ນເດືອນ, ວັນສຸດທ້າຍຂອງເດືອນ. ເຮົາກໍເລີຍໄປຕະຫຼາດໄປຊື້ປາມາ ຊິເຮັດອັນປາຈິ້ມນ້ຳແຈ່ວເນາະ, ປາດວກ. ເຮົາບໍ່ເຄີຍເຮັດເນາະ, ກໍເລີຍຢາກລອງເຮັດ, ເຫັນເຂົາເຮັດວ່າມັນຊິແຊບບໍ່ ຫຼືບໍ່ແຊບ ກໍເລີຍມາຫັນແອບ. ແຕ່ວ່າຫັນປາຫັນຫຍັງເນາະທຸກຄົນ, ເຮົາກໍບໍ່ຮູ້ວ່າເຂົາເຮັດຈັ່ງໃດ, ກໍເຮັດຕາມສູດທີ່ເຮົາຢາກເຮັດເນາະ, ຢາກກິນ ຢາກເຮັດແບບໃດກໍເຮັດເອົາສັນປາ ຫຼືວ່າຢາກ ແລ້ວແຕ່ເຮົາມັກເນາະ, ເຮົາມັກແບບໃດເຮົາກໍເຮັດຕາມນັ້ນ. ແຕ່ສຳລັບຂ້ອຍເນາະ ກໍມັກແບບຕອນໃຫຍ່ໆແດ່ ກໍຫັນໃຫຍ່ໆ ເພາະວ່າໃຫຍ່ໆ ເວລາເຮົາກິນມັນກໍຊິແບບພໍດີຄຳເນາະ, ຄັນຕອນນ້ອຍຫຼາຍ ເວລາລວກມັນກໍຊິເປື່ອຍ. ເຮົາກໍຫັນຕອນໃຫ້ມັນພໍດີ ກະວ່າຫຍັງກໍໄດ້ ຕາມທີ່ເຮົາມັກ ຕາມທີ່ເຮົາເຮັດ. ບໍ່ແມ່ນວ່າຫຍັງກິນ ມັນບໍ່ຄ່ອຍມີເວລາໄດ້ເຮັດກິນເນາະ, ສ່ວນມາກເວລາວ່າງກໍຊິເປັນແບບຕອນວັນຢຸດບໍ ຫຼືວ່າວັນອາທິດເນາະ, ເພາະວ່າຂ້ອຍເຮັດງານມັນຊິຢຸດແຄ່ຕອນແລງວັນອາທິດ ເລີກງານ 5 ໂມງເນາະ. ສ່ວນວັນປົກກະຕິຂ້ອຍກໍເລີກປະມານ 3 ທຸ່ມ ກໍບໍ່ມີເວລາ ກໍແທບຊິບໍ່ໄດ້ເຮັດຫຍັງກິນເລີຍ, ກໍມີແຕ່ວ່າອາໄສແຕ່ວ່າວັນຢຸດ ພໍໄດ້ໄປຕະຫຼາດ ໄປຊື້ຜັກຊື້ຂອງເຂົ້າຕູ້ ກໍເລີຍຖືໂອກາດໄປຊື້ປາມາລອງເຮັດກິນເລີຍເນາະ. ເຮົາກໍແອບເຮັດ ເພາະເຮັດບໍ່ເກັ່ງເນາະ ກໍແອບເຮັດໄປເລື້ອຍໆ. ແຕ່ກໍມີຂໍ້ດີຢູ່ບ່ອນຂ້ອຍເຮັດງານ ມັນມີເຕົາແກັສໃຫ້ພ້ອມນະ, ເຈມີເຕົາແກັສ ສີໜ້າກໍເປັນຕາກິນຢູ່ເດ້. ກະຕາມພາສາທີ່ເຮົາເຮັດເນາະ, ເຮົາກໍບໍ່ຮູ້ຄືກັນວ່າເປັນຈັ່ງໃດ, ແຕ່ສຳລັບຂ້ອຍກະແລ້ວແລ້ວເນາະ, ປະມານນີ້ກະຄືສຸດຍອດແລ້ວ.